າຍດີທຸກຄົນ, ມື້ນີ້ເຈຢູ່ທະເລເນາະ, ຊິພາທຸກຄົນມາຍ່າງຫຼິ້ນ. ຊິຍ່າງຈາກບ່ອນນີ້ເຂົາເອີ້ນວ່າ ຄອບເວລີ ທະເລຄອບເວລີເນາະ, ຊິຍ່າງໄປອີກໂຕໜຶ່ງ, ຊິຍ່າງໄປຫາທະເລອີກໂຕໜຶ່ງ ຄືທະເລຂອງບອນໄດບີດ. ດຽວເຮົາຊິມາຍ່າງພາໄປເບິ່ງວິວງາມໆເນາະ, ດຽວເຮົາຕາມກັນມາເລີຍ. ທຸກຄົນ ຕອນນີ້ເຮົາກໍຍ່າງມາເນາະ, ຍ່າງມາຮອດເຄິ່ງໜຶ່ງລະຫວ່າງທະເລຂອງບອນໄດກັບບີດເນາະ, ແລ້ວກໍທາງທີ່ເຮົາຊິຍ່າງຕໍ່ໄປນີ້ ມັນຈະເປັນວິວງາມ ເພາະວ່າ ອັນທາງໂຕນີ້ນະ ທາງຍ່າງແຄມທະເລນີ້ນະ ເຂົາເຈົ້າຊິເຮັດເປັນໂຄສໂຕວອກ ເປັນອັນນັ້ນນະ ເຂົາເອີ້ນ ເປັນທາງຍ່າງງາມໆ ໃຫ້ເບິ່ງໄດ້ຊົມວິວໄດ້. ໂຕນີ້ກໍເປັນປ້າຍບອກ ເປັນປ້າຍບອກທາງລະຫວ່າງຄອບເວລີກັບບອນໄດ. ດຽວເຮົາຊິວິວໃຫ້ເບິ່ງທາງນີ້ ແພນກ້ອງມາເບິ່ງທາງນີ້. ມັນນັ້ນ ແຕ່ລະຂ້າງຂອງອັນນະ ທະເລຫັ້ນນະ ມັນຈະມີຈຸດຊົມວິວຂອງໃຜຂອງມັນເນາະ, ມັນຈະເປັນຈຸດງາມໆ. ແລະທາງຍ່າງກໍຈະເປັນແບບນີ້ ຍ່າງໄປຈົນສຸດຮອດທະເລອີກໂຕໜຶ່ງ. ໂອເຄ ດຽວເຮົາມາຍ່າງກັນຕໍ່ເລີຍວ່າມັນຊິເປັນຈັ່ງໃດ. ເຈ keep left, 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 left. Keep left? Yes. You ask me to keep left? Yes. Keep to your left. Okay. And then? ເອົາ ກົດໃນອອສເຕຣເລຍໄງຄະ. ເອົາ ເດີນໄປ. ຄົນເມື່ອກີ້ສຽງຫົວແຮງໂພດ ເພາະວ່າຍ່າງມານຳໝູ່ ແລ້ວເຂົາບອກວ່າທາງຍ່າງຢູ່ນີ້ຫັ້ນນະ, ເຂົາບອກວ່າໃຫ້ keep left. ຄົນທີ່ຍ່າງສວນກັນໄປສວນກັນມາຫັ້ນນະ ເຂົາຈະຊິຍ່າງຫຼີກຊ້າຍຕະຫຼອດ, ຍ່າງໄປທາງຊ້າຍຕະຫຼອດ, ແລ້ວຄົນທີ່ຍ່າງສວນກັບເຮົາຫັ້ນນະ ເຂົາຈະຊິຍ່າງທາງຂວານະ. ຖືກຮ້າຍໄປດອກໜຶ່ງ. ໂອເຄ ດຽວມາຍ່າງຕໍ່. Remember the simple rules, guys. Coastal walk, keep left. ຫວັງວ່າທຸກຄົນຄືຊິມັກການພາມາຍ່າງຫຼິ້ນທະເລຂອງເຮົາໃນມື້ນີ້ ແລ້ວກໍຂໍໃຫ້ທຸກຄົນຢ່າລືມກົດໄລ ກົດ Subscribe ກົດແຊໃຫ້ເຮົາເດີເນາະ ແລ້ວເທື່ອໜ້າເຮົາຊິພາທຸກຄົນໄປຍ່າງຫຼິ້ນທະເລບ່ອນໃໝ່ອີກ ເພາະວ່າຍັງມີອີກຫຼາຍໆບ່ອນທີ່ເຮົາຍັງບໍ່ທັນໄດ້ໄປຖ່າຍໃຫ້ເບິ່ງເນາະ. ຂໍຈົບຄລິບນີ້ເທົ່ານີ້ ບາຍບາຍ.